ເປັນຂອງອ້າຍຈິມมี่ເພິ່ນເດີ. ໂດຍ ໂດຍ. ອ້າຍຈິມมี่ຢູ່ທີ່ປະເທດສະຫະລັດອາເມລິກາ ເພິ່ນໄດ້ເຫັນເຮົາໄປຖ່າຍມື້ນັ້ນນັ້ນແຫຼະ ເພິ່ນກໍເລີຍຊ່ອຍເບື້ອງຕົ້ນ ເພິ່ນວ່າ ເພິ່ນກໍບໍ່ໄດ້ບອກວ່າ ຊ່ອຍພາຫຼານນ້ອຍໄປໂຮງໝໍ ເພິ່ນກໍບໍ່ໄດ້ບອກ ມີແຕ່ວ່າຢາກຊ່ອຍຄອບຄົວນີ້ ເພິ່ນວ່າຊີ້ ເຮົາກໍເລີຍໂອເຄໄດ້ ເປັນເງິນ 1,200,000 ເດີ. ອ່ະ ໃຜຊິຮັບ? ຮັບ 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 ເອົາທາງນີ້ ຂອບໃຈເດີ ຂອບອົກຂອບໃຈອ້າຍເພິ່ນແດ່. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ແລະ ຕ່າງປະເທດ. ມື້ນີ້ມາເປັນສະພານບຸນໃຫ້ອ້າຍເພິ່ນຢູ່ທີ່ຕ່າງປະເທດ ສະຫະລັດອາເມລິກາ ເຊິ່ງກັບເພິ່ນໄດ້ເຫັນວິດີໂອຂອງບ່າວນົງທີ່ໄດ້ມາຖ່າຍຄອບຄົວໜຶ່ງ ຄືຫຼານນ້ອຍທີ່ເພິ່ນແນມບໍ່ເຫັນເນາະ ເພິ່ນກໍໄດ້ເຫັນຄວາມດີຕົນສົງສານຂອງຫຼານນ້ອຍຜູ້ຍິງ ເດັກນ້ອຍ 3 ຂວບ 2 ຂວບ ພໍ່ແມ່ພີ່ນ້ອງ. ບ່າວນົງກໍເລີຍມາມື້ນີ້ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເພິ່ນໄດ້ຕິດຕໍ່ມາ ບ່າວນົງກໍເລີຍຜ່ານເສັ້ນທາງມາຢ່າງ ປາດໂທ້ ພໍ່ແມ່ພີ່ນ້ອງ ພຸ້ນ ສຸດທໍລະຫົດ ຜ່ານອັນປ່າວິກມາ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍເປັນຊ່ວງຍາມຝົນແດ່ ຊ່ວງຍາມຝົນກໍເລີຍນ້ຳໄຫຼຫຼາກ ພຸ້ນແຫຼະ ທາງໜ້າພຸ້ນແຫຼະ ຖຽງນາເພິ່ນ ພໍ່ແມ່ພີ່ນ້ອງ. ປາດໂທ້ ບ່າວນົງກະມາແຕ່ເຊົ້າ ພໍ່ແມ່ພີ່ນ້ອງ ຫຼັງຈາກແລ້ວເຮືອນລຸງອາດ ບ່າວນົງກໍໄດ້ມາພີ້ເລີຍ ພໍ່ແມ່ພີ່ນ້ອງເອີຍ. ເບິ່ງເສັ້ນທາງ ພໍ່ແມ່ພີ່ນ້ອງເນາະ ດຽວຊິພາໄປ ພໍ່ແມ່ພີ່ນ້ອງໄປຮັບຊົມຢູ່ທີ່ເຮືອນ ທີ່ຢູ່ຖຽງນາເພິ່ນ ເພາະວ່າເພິ່ນຢູ່ນາ ຊ່ວງນີ້ເພິ່ນເຮັດນາ ພໍ່ແມ່ພີ່ນ້ອງ ເພິ່ນເຮັດນາ ເພິ່ນກໍເລີຍຢູ່ນາ ເຝົ້ານາເຝົ້າກ້ານີ້ແຫຼະຊ່ວງນີ້. ຫຼັງຈາກທີ່ແລ້ວໄຮ່ແລ້ວນາ ເພິ່ນຄ່ອຍເມືອບ້ານ ພໍ່ແມ່ພີ່ນ້ອງ ກ່ຽວເຂົ້າກ່ຽວນ້ຳແລ້ວ ເດືອນ 11 12 ພຸ້ນແຫຼະ ແຖວເຂດນອກເນາະ. ໄປ ມື້ນີ້ບ່າວນົງກໍຊິຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ນີ້ເດີ ພໍ່ແມ່ພີ່ນ້ອງເດີ. ຂອບອົກຂອບໃຈອ້າຍເພິ່ນ ອ້າຍຈິມมี่ ຢູ່ທີ່ປະເທດສະຫະລັດອາເມລິກາເດີ. ຂອບອົກຂອບໃຈ ຂອບພະຄຸນທີ່ດີຕົນສົງສານ ເພິ່ນໂອນມາ 1,200,000 ກີບເນາະ ບ່າວນົງກໍຊິໄດ້ໄປມອບໃຫ້ເພິ່ນ 1,200,000 ກີບ ພໍ່ແມ່ພີ່ນ້ອງ. ໄປ ເສັ້ນທາງທາງພຸ້ນແຫຼະ ພໍ່ແມ່ພີ່ນ້ອງ. ສຸກສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງມາເປັນສະພານບຸນໃຫ້ອ້າຍເພິ່ນເດີ ພໍ່ແມ່ພີ່ນ້ອງ. ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມ ແລະ ໃຫ້ກຳລັງໃຈ ຢ່າຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ. ພໍດີອັນອ້າຍຈິມมี่ເພິ່ນຢູ່ທີ່ອາເມລິກາ ເພິ່ນກໍໄດ້ເຫັນວິດີໂອບ່າວນົງຖ່າຍຕັ້ງແຕ່ອາທິດກ່ອນພຸ້ນແຫຼະ ເພິ່ນກໍເລີຍເຫັນ ເພິ່ນກໍດີຕົນສົງສານຫຼານນ້ອຍຜູ້ທີ່ແນມບໍ່ເຫັນ ພໍ່ແມ່ພີ່ນ້ອງ ອາຍຸ 2 ຂວບເນາະ ກໍເລີຍເພິ່ນໄດ້ຊ່ອຍເຫຼືອເບື້ອງຕົ້ນ ພໍ່ແມ່ພີ່ນ້ອງ ເງິນຈຳນວນ 1,200,000 ກີບ ພໍ່ແມ່ພີ່ນ້ອງ 1,200,000 ກີບ ກໍປະມານພັນ 1,300 1,700 1,700 1,800 ປະມານນີ້ເນາະ. ພໍດີເພິ່ນກະໃຫ້ມາພໍດີເລີຍ ພໍ່ແມ່ພີ່ນ້ອງ ບ່າວນົງກໍມາເປັນສະພານບຸນໃຫ້. ພໍດີຖ່າຍບັນຍາກາດມາເມື່ອກີ້ນີ້ແຫຼະ ຖ່າຍໃນການຂີ່ລົດເຂົ້າມາກະໄກພໍສົມຄວນ ເພາະມັນຢູ່ປ່າ ເພິ່ນຢູ່ນາ ພໍ່ແມ່ພີ່ນ້ອງ ຢູ່ນາ ຍາມເຮັດໄຮ່ເຮັດນາເພິ່ນກໍຢູ່ພີ້ ຈົນໄດ້ກ່ຽວເຂົ້າແລ້ວ. ນີ້ກໍຮອດຖຽງເພິ່ນແລ້ວໄດ໋ ພໍ່ແມ່ພີ່ນ້ອງ ຮອດຖຽງເພິ່ນແລ້ວ. ເພິ່ນກໍຢູ່ນີ້ແຫຼະ ສີ່ຫ້າຄົນ ຫົກຄົນພຸ້ນແຫຼະຢູ່ນີ້. ໄປ ຈັ່ງໃດກໍຝາກເປັນກຳລັງໃຈແດ່ ພໍ່ແມ່ພີ່ນ້ອງ. ມື້ນີ້ບໍ່ໄດ້ຊື້ຫຍັງໃຫ້ຫຼານໆນ້ອຍເລີຍ ມື້ນີ້ ພ້າວແດ່ ພໍ່ແມ່ພີ່ນ້ອງເນາະ. ເອົາ ໄປຮັບຊົມນຳກັນເດີ ພໍ່ແມ່ພີ່ນ້ອງ. ພຸ້ນ ເພິ່ນກຳລັງມາ ໄດ້ຍິນແຕ່ສຽງແຈ້ວໆ ເພິ່ນກຳລັງມາ ຫາກໍມາແຕ່ນາ ໄປເຝົ້າພໍ່ໄຖນາ ພໍ່ໄຖນາ ໄຖໄຮ່ຕາກ້າ ໄຮ່ສຸດທ້າຍແລ້ວຊັ້ນເນາະ. ໄຮ່ສຸດທ້າຍແລ້ວ ແມ່ຕູ້ເພິ່ນກະບໍ່ເຫັນຮຸ່ງຄືກັນ ແມ່ຕູ້ເພິ່ນກະມົວໆ ເພິ່ນໄດ້ນັ່ງແຕ່ເຝົ້າຫຼານນີ້ເນາະ. ເອົາ ໃຫ້ພີ່ນ້ອງ ດຽວນັ່ງໝ່ອງໃດດີ ຢູ່ຕຽງນີ້ໄດ້ບໍ່? ບໍ່ໄດ້ບໍ່? ນີ້ແມ່ເພິ່ນເດ້ ແມ່ນເນາະ ແມ່ຂອງເດັກນ້ອຍ ແມ່ຂອງຫຼານນ້ອຍ. ສະບາຍດີ. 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 ເຮັດຫຍັງກິນໃຫ້ລູກ? ຈີ່ເຂົ້າບໍ່? ຈີ່ເຂົ້າ. ເອົ້າ ມາແຕ່ໃສອັນນີ້? ມາແຕ່ໄຖນາ. ໃຫ້ເພິ່ນໄປໃສ່ເສື້ອກ່ອນ ພໍດີຫຼານນ້ອຍເພິ່ນ ປາດໂທ້ ເພິ່ນມາແຕ່ອັນນັ້ນ ພໍ່ແມ່ພີ່ນ້ອງ ມາແຕ່ໄຖນາ. ພໍ່ແມ່ພີ່ນ້ອງ ເພິ່ນໄດ້ຍໍເຂົ້າຍໍນ້ຳບ່າວນົງ ກິນເຂົ້ານຳກັນເດີຊັ້ນ. ກິນກໍບໍ່ມີຫຍັງ ມີແຕ່ບັກເຂືອ ມີແຕ່ບັກເຂືອ ໄດ້ຄືກັນ. ມາແມ່ ຈາກເຂົ້າ ຈະໂດຍ ບໍ່ໄດ້ຊື້ຂະໜົມໃຫ້ຫຼານນ້ອຍຊ້ຳເນາະ. ຫຼານມາກິນຂະໜົມຊ້ຳ. ຖາມເດ້ ມັນວ່າຢາກກິນຂະໜົມ. ມື້ໜ້າເດີ. ອັນນາວ. ບໍ່ຈື່ກັນບໍ່? ບໍ່ໄດ້ຍິນສຽງນີ້ ໂອ້ ເວົ້າ. ພໍ່ແມ່ພີ່ນ້ອງ ຕອນນີ້ກະໄດ້ຍ້າຍ ເພິ່ນໄດ້ຍົກຕຽງມາ ນັ່ງໃຕ້ຕົ້ນໝາກມ່ວງ ເພິ່ນວ່າ. ແມ່ກໍມານັ່ງນີ້ເດີ. ນີ້ມາທຳອີຕະເພີເຈີ ບໍ່ກໍມາດອກເນາະ ຫຼານນ້ອຍຢາກກິນຂະໜົມ. ໂອ້ຍ ບໍ່ໄດ້ຊື້ມາມື້ນີ້. ມື້ໜ້າມື້ໃນ ມື້ນີ້ກໍມາຮອດຈອດເຖິງພໍດີ ພໍ່ແມ່ພີ່ນ້ອງ. ມາແຕ່ຈາກ ຈາບໍ່? ຈາເນາະ ຈາບໍ່ຂະໜົມ? ຈາແລ້ວກັນ ຈາບໍ່? ຈາເລີຍເນາະ. ຄັນລາວເຫັນຄົນນະລາວປິດໂລດໄດ໋ເນາະ. ບັດເຮົາຢູ່ດົນໆນະລາວບໍ່ປິດ ບໍ່ປິດ. ລາວ ມັນລຶ້ງເລີຍເດ້. ມັນລຶ້ງ ຈື່ສຽງຈື່ອັນນີ້ແລ້ວກໍຄິດວ່າຄືຊິບໍ່ເປັນຫຍັງແລ້ວ ບໍ່ເປັນຫຍັງ ລາວກໍບໍ່ປິດ. ທຳອິດລາວກໍປິດ. ຄືຄົນແມ່ເຖົ້າມື້ນັ້ນອອກມາດຳນາຊ່ອຍເລີຍ ລາວກໍຍັງປິດ. ບໍ່ ບໍ່ປິດ. ໂອ້ ລາວຈື່ສຽງແມ່ເຖົ້າ. ຈື່ ມີແຕ່ເອີ້ນ ແນ່ ແມ່ຍ່າເພິ່ນຊິມານັ່ງນຳ. ເພິ່ນບໍ່ປິດ. ມານັ່ງນຳລູກນຳຫຼານພໍດີ ນັ່ງນຳລູກນຳຫຼານ. ອັນນັ້ນກໍລູກນ້ອຍຂອງເພິ່ນໄດ້ສີ່ຄົນ ພໍ່ແມ່ພີ່ນ້ອງ. ແນ່ໆໆ ບໍ່ເປີດເດີ. ສີ່ຄົນ ຜູ້ຊາຍສອງ ຜູ້ຍິງສອງເນາະ. ໂດຍ. ອັນນີ້ຄືແມ່ຂອງເຈົ້າບໍ່ ຫຼືແມ່ ແມ່ຂອງເມຍ? ແມ່ຂອງເມຍ. ແມ່ເຖົ້າ ແມ່ເຖົ້າ. ແມ່ເຖົ້າ ເອົາຜ້າປົກຂາອັນຫຼານໜ້ອຍ ຄົນນ້ອຍນີ້ບໍ່? ໂອເຄ. ປາດໂທ້ ແຮງຄືເລີຍ. ຄືເມືອງ ແຮງຄື. ປາດໂທ້ ແມ່ພີ່ນ້ອງ ເອົ້າ ເຈົ້າກໍນັ່ງນຳເລີຍນີ້. ເປັນບໍ່ໄດ້. ແມ່ຂອງເດັກນ້ອຍກໍນັ່ງນຳ. ໂອເຄ ພໍ່ແມ່ພີ່ນ້ອງ ອັນນີ້ຄືແມ່ຂອງຫຼານນ້ອຍຜູ້ນີ້ແຫຼະ. ແມ່ ເພິ່ນ ຂອງແຕງອ່ອນ ແມ່ຂອງແມ່ ອັນນ້ອງແຕງອ່ອນ. ເພິ່ນມີລູກຢູ່ສີ່ຄົນໄດ໋ ພໍ່ແມ່ພີ່ນ້ອງ. ສີ່ຄົນ ຊາຍສອງ ຍິງສອງເນາະ. ລ່າສຸດກັບຜູ້ນີ້ແຫຼະ. ຊິເອົາເພີ່ມອີກບໍ່ນີ້? ບໍ່. ພໍແລ້ວຕິເນາະ. ພໍແລ້ວ ພໍແລ້ວ. ຂ້ອຍວ່າຊ່ຳນີ້ພໍດີເລີຍ ເລກງາມນີ້ ຜູ້ຍິງກໍໄດ້ ຜູ້ຊາຍກໍໄດ້ເລີຍ. ໂອ້ຍ ແຕ່ວ່າເສຍຜູ້ໜຶ່ງຕິ. ຜູ້ຍິງ ເສຍຜູ້ນີ້ ບໍ່ເປັນຫຍັງ. ແຕ່ວ່າເພິ່ນ ຍ່າງບໍ່ເປັນ. ເພິ່ນເກີດ ບໍ່ເຫັນຮຸ່ງອີກ. ເພິ່ນເກີດມາໃຫ້ເຮົາດູແລ ແລ້ວກະຈຳເປັນແຫຼະຕ້ອງດູແລໃຫ້ເພິ່ນຈົນສຸດ ເຮົາແຫຼະເນາະ. ຈົນສຸດພຸ້ນແຫຼະ. ຮະ ຈານດາ ດາ ຈາກຂະໜົມບໍ່? ຈາກຂະໜົມ. ບ່າວນົງຖ່າຍລົງເພຈກໍມັນ ມື້ກ່ອນນະຖ່າຍລົງເພຈໃຫ້ພີ່ນ້ອງ ກໍເລີຍເຫັນອ້າຍເພິ່ນ ອ້າຍເພິ່ນກໍເຄີຍຊ່ອຍບ່າວນົງຫຼາຍຄົນແລ້ວ ເພິ່ນໄດ້ຊ່ອຍ ກໍເລີຍເພິ່ນເຫັນ ເພິ່ນກໍບໍ່ໄດ້ມີຫຼາຍ ແຕ່ວ່າເພິ່ນກໍຢາກຊ່ອຍເດີ. ໂດຍ ໂດຍ. ກະເພິ່ນບໍ່ໄດ້ພາໄປຫາໝໍ ໄປຫາໝໍດອກ ເພິ່ນກໍຊ່ອຍເບື້ອງຕົ້ນ ເຮົາກໍ ກໍໄດ້ຄືກັນວ່າ ເຮົາກໍຊິໄປເປັນສະພານບຸນໃຫ້ອ້າຍເພິ່ນ. ມື້ນີ້ກໍເລີຍມາ ພີ່ນ້ອງ ພໍດີຄືນນີ້ເພິ່ນກໍຕິດຕໍ່ມາແຕ່ມື້ວານນີ້ແຫຼະ. ບ່າວນົງກໍດີໃຈເດ້ ທີ່ໄດ້ຖ່າຍມາ ແລ້ວກໍມີຜູ້ເຫັນຄວາມທຸກຍາກ ແລ້ວກໍເພິ່ນກໍມີຈິດໃຈເມດຕາຕໍ່ກັນ. ຊິຖາມຊີວິດເພິ່ນກ່ອນແຫຼະ ພໍ່ແມ່ພີ່ນ້ອງ ຫ່າງກັນ 4 ນາທີ. ອັນເອື້ອຍເພິ່ນນີ້ອາຍຸຈັກປີນ້ອງນີ້? ເມຍເຈົ້ານີ້ແຫຼະ. ອັນນີ້ 20 24 ແລ້ວ 24 25 24 25 26 ປີແລ້ວ 25 26 ປີ. ບັດທາງອ້າຍເພິ່ນເດ້? ເດ້ບໍ່? ໂອ້ ຊິເຂົ້າ 35. 35 ແລ້ວ. ແຕ່ລືອ້າຍບ່າວນົງ 4-5 ປີເລີຍເດ້ ແມ່ນເປັນເນາະ. ລຸ້ນດຽວກັບພວກສະຫວັນນະ ເນາະ. ລຸ້ນດຽວກັບອ້າຍບ່າວນົງ. ລຸ້ນດຽວ. ໃຫ້ພີ່ນ້ອງເອີຍ ເຂົ້າໂຮງຮຽນນຳກັນກັບສະຫວັນນະ. ສະໄໝກ່ອນເພິ່ນກໍເປັນພີ່ນ້ອງ ເປັນໝູ່ກັນກັບອ້າຍບ່າວນົງນີ້ແຫຼະ. ສະໄໝ 10 ປີຂຶ້ນຫຼັງ ແຕ່ທາງເພິ່ນໄດ້ຄອບຄົວມາແລ້ວ ທາງບ່າວນົງນີ້ຍັງໄດ໋ ເພື່ອນພີ່ນ້ອງເອີຍ. ແນມຫາຍັງບໍ່ເຫັນຢູ່ຕອນນີ້ ຊອກຫາເມຍນະຫາຍາກອີ່ຫຼີຫຍັງວະ. ຍັງບໍ່ທັນໄດ້ຮອດ. ຍັງບໍ່ທັນໄດ້ຮອດ. ຈັກຍາມໃດ. ຍັງບໍ່ພໍ. ອັນນີ້ຄືຜູ້ກົກເນາະ ຜູ້ນີ້ເນາະ. ແມ່ນແຫຼະ ຜູ້ກົກ. ອີຫຼ້ານີ້ຜູ້ກົກ ຈັກປີອີຫຼ້າ ຮອດບໍ່? 7 ໄດ້ລະ 7 ປີ 8 ປີ. ທ້າວນີ້ເດ້ຜູ້ນ້ອຍ 4 ປີ. 4 ປີ 5 ປີແລ້ວ. ຮອດບໍ່ຫ້າ? ອັນນີ້ເທົ່ານີ້ 5 ປີ. ຫຼັງຈາກກັນນັ້ນກໍຜູ້ນີ້ເນາະ. ຜູ້ນີ້ ນາງແຕງອ່ອນ 2 ປີ 2 ປີແລ້ວນະ ຜູ້ນີ້ຕໍ່ບັດນີ້. ປ້າດ ຍັງບໍ່ທັນໄດ້ຮອດປີດອກອັນນີ້. ອັນນີ້ກໍ 5 ຂວບ ເດືອນໜຶ່ງ ບໍ່ເດືອນ 5 ຂວບ 6 ຂວບ. 5 ຂວບ 6 ຂວບ ປີຕໍ່ປີເລີຍບໍ່ນີ້ບໍ່ ຫຼືບໍ່? ບໍ່ເດ້ເນາະ. ຍັງນະ ທັນຮອດເດືອນ 2 ຊິມາ. ປີຕໍ່ປີ ມັນບໍ່ ມັນຂ້າມປີ. ຂ້າມປີເນາະ ຫ່າງກັນຢູ່ ເພິ່ນເອົາກັນ. ດີ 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 ແລ້ວພີ່ນ້ອງເອີຍ ມື້ນີ້ກໍຖືວ່າໄດ້ມາຖາມຂ່າວຄາວເພິ່ນ. ປາບອມປີ. ໄປຫາແມ່ແລ້ວບັດນີ້ ປາບອມປີ. ເອົາໄປຫາແມ່ແລ້ວ ແລກກັນ ເອົາແລກກັນ. ຕົວໄຫນໄຄ ຕົວໄຫນອິດງ່າຍ ຕົວໄຫນ ຕົວນີ້ເອົາງ່າຍ ຕົວນີ້ ຕົວນີ້. ໄປພີ່ນ້ອງ ແລກກັນດູແລແລ້ວບັດນີ້. ບ່າວນົງກໍເລີຍຖາມໄຖ່ທາງຫຼັງນະ ແມ່ຂອງທາງນ້ອງເພິ່ນໄດ້ໄປພີ່ນ້ອງ. ແມ່ເມຍ ເຖົ້າ ແມ່ເຖົ້າຂອງອ້າຍເພິ່ນ ໄປພີ່ນ້ອງ. ແມ່ເຖົ້າກໍເປັນຄົນບ້ານນີ້ເດ້ເນາະ. ໂດຍ. ຄົນໃນບ້ານໂນນຄ້າຍນີ້ແຫຼະ. ວ່າບ້ານໂນນຄ້າຍ. ອ່ະ ໄປພີ່ນ້ອງ ບ່າວນົງກໍບໍ່ຮູ້ອັນນີ້ຊິວ່າ ກໍຊິໄດ້ມອບລາງວັນໃຫ້ເພິ່ນເດ້ ນີ້ ໃຫ້ຫຳນ້ອຍຊື້ຂະໜອກຂະໜົມ ດູແລໃນຄອບຄົວນີ້ແຫຼະ ໄປພີ່ນ້ອງ. ເປັນຈຳນວນເງິນ 1,200,000 ກີບ ກໍປະມານ 600-700 ໂດລາ ໃຫ້ເພິ່ນນະ. ບ່າວນົງກໍແລກເປັນເງິນກີບກ່ອນ. ອັນນີ້ຄືເປັນເງິນຂອງອ້າຍຈິມมี่ເພິ່ນເດີ. ໂດຍ ໂດຍ. ອ້າຍຈິມมี่ຢູ່ທີ່ປະເທດສະຫະລັດອາເມລິກາ. ເພິ່ນໄດ້ເຫັນເຮົາໄປຖ່າຍມື້ນັ້ນນັ້ນແຫຼະ ເພິ່ນກໍເລີຍຊ່ອຍເບື້ອງຕົ້ນ ເພິ່ນວ່າ ເພິ່ນກໍບໍ່ໄດ້ບອກວ່າ ຊ່ອຍພາຫຼານນ້ອຍໄປໂຮງໝໍ ເພິ່ນກໍບໍ່ໄດ້ບອກ ມີແຕ່ວ່າຢາກຊ່ອຍຄອບຄົວນີ້ ເພິ່ນວ່າຊີ້ ເຮົາກໍເລີຍໂອເຄໄດ້. ເປັນເງິນ 1,200,000 ເດີ. ອ່ະ ໃຜຊິຮັບ? ຮັບ ຮັບ ເອີ ເອົາທາງນີ້. ຂອບໃຈເດີ ຂອບ ຂອບໃຈອ້າຍເພິ່ນແດ່. ຂອບໃຈເດີອ້າຍ ອ້າຍຈິມมี่. ນົບ ນົບ ນົບກັນ ນົບ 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 ສາທຸ. ເສັດກ່ອນນະ. ຊິຍາມໄດ້ ຊິໃຫ້ເລີຍໄປພີ່ນ້ອງ. ຊິຍາມເດີ ເກົາກອບໄດ້. ເອົ້າ ເຈົ້າກໍຂອບມົກຂອບໃຈແທນອ້າຍເພິ່ນແດ່. ຂອບໃຈເດີອ້າຍຈິມมี่ເອີຍ. ໃຫ້ອ້າຍມີຄວາມສຸກຕໍ່ໜ້າເດີ. ໃຫ້ເພິ່ນຢູ່ດີມີແຮງເນາະ ຢູ່ດີມີແຮງ ໃຫ້ຖືກເລກຖືກເບີ ໂດຍ ໃຫ້ພໍ່ແດ່ ຢາກສ້າງຄອບຄົວກໍໃຫ້ພໍ່ແດ່ຕໍ່ໜ້າ ໂດຍ ໃຫ້ເຮົານີ້ບໍ່? ແມ່ເພິ່ນອວຍພອນໃຫ້ບ່າວນົງມີຄອບຄົວ ໃຫ້ມີຄອບຄົວ ໃຫ້ ອ້າຍຄຳມີຢູ່ໃສ? ຢູ່ສະຫະລັດ ຢູ່ສະຫະລັດພຸ້ນ ຢູ່ສະຫະລັດ ກາງເວັນເຮົາ ກາງຄືນເຂົາ ວ່າຊັ້ນຊະ ຂອບໃຈຫຼາຍ ແຕ່ວ່າກໍໄກເຕີບ ແລ້ວຫຼານນ້ອຍໃຫ້ແລ້ວບາດນີ້ ຢາກກິນນົມ ຢາກກິນນົມບໍ່? ຢາກກິນນົມ ບໍ່ໄດ້ມີນົມປ໋ອງໃຫ້ເນາະ ໃຫ້ເພິ່ນດູດຫຼິ້ນ ໃຫ້ພີ່ນ້ອງ ມາ ປິດກຸລາມັນຢູ່ມາ ໃຫ້ພາຫຼານນ້ອຍໄປກິນນົມຊະ ດຽວຊິຖ່າຍທາງພໍ່ເພິ່ນກໍໄດ້ ໄປບໍ່? ບໍ່ໄປເນາະ ຜູ້ນີ້ກໍເປັນຕາແພງເດ້ພີ່ນ້ອງເອີຍ ຜູ້ນີ້ໃຄຢູ່ມັນຊິຮູ້ຄວາມເນາະ ເນາະ ກໍບໍ່ຮູ້ຄວາມເລີຍ ເຫັນແບບເບິ່ງເຫັນຄົນ ບໍ່ເຫັນອັນນີ້ ອັນນີ້ເປັນມັນບໍ່ເບິ່ງ ແຕ່ເກີດ ບໍ່ຢາກເບິ່ງ ບໍ່ຢາກຢູ່ປານໃດ ແຕ່ຕອນ ມັນບໍ່ມ່ວນເນາະ ມັນບໍ່ມ່ວນ ມັນຄ້າຍໆວ່າມັນມືດເບິດເລີຍນະ ມັນມືດ ຄືວ່າເຮົາວາງ ຄືວ່າເຮົາໃຫ້ມັນນອນຢູ່ໃສກໍຢູ່ຫັ້ນແຫຼະ ຕອນແລກໆນະ ເຮົາເບິ່ງ ອ້າວ ສະກີຄືແປກວ່າ ກໍຕາດີຕົນລາວຢູ່ໄດ໋ ວ່າມັນໃຫຍ່ສ່ຳນີ້ ເຮົາເຮັດໄປຊີ້ນີ້ ອັນນີ້ເຮັດໄປຊີ້ຕິ ມັນຍັງ ຍັງຕາຍັງກະພິບເນາະ ພິບ ອັນນີ້ມັນຢູ່ເຊີງ ຊິພາລາວໄປກວດກໍຈັກວ່າໃຊ້ເງິນຫຼາຍສ່ຳໃດນະ 2-3 ລ້ານນີ້ຊິໄດ້ບໍ່ຮະ? ບໍ່ຮູ້ແລ້ວ ບໍ່ເຄີຍໄປ ບໍ່ເຄີຍໄປສະຫວັນຈັກເທື່ອບໍ່? ເອື້ອຍຫັ້ນເພິ່ນວ່າໃຫ້ເອົາລົງ ຊິໄປກວດເບິ່ງຢູ່ສະຫວັນຫັ້ນເອື້ອຍ ບໍ່ມີເງິນ ບໍ່ມີເງິນມັນກໍຢູ່ ລົດຈັກກໍຮອດຢູ່ໄດ໋ ໄປສອງຜົວເມຍ ຮອດຢູ່ບໍ່? ລົດຫວຽດເຂົາບໍ່ກັກບໍ່? ບໍ່ມີປອກມີປ້າຍ ບໍ່ມີທະບຽນບໍ່? ທະບຽນລົດຫວຽດຊ້ຳ ຊື້ລົດຫວຽດ ຄັນລົດແບບນີ້ຫັ້ນຮອດຢູ່ ໄປທາງລັດເອົາ ວ່າທາງລັດອີກ ມີແລ້ວທາງລັດຕຳຫຼວດ ຂ້ອຍກໍໄປດຸ ກໍບໍ່ຮູ້ວ່າ 2-3 ລ້ານເພິ່ນ ໃຫ້ເພິ່ນກິນໂລດ ໃຫ້ເພິ່ນກິນນົມເນາະ ອັນນີ້ຄືເພິ່ນກໍບໍ່ເຄີຍໄປຫາໝໍ ແລ້ວກໍບໍ່ຮູ້ລາຄາຊ້ຳວ່າແພງຖືກສ່ຳໃດ ແມ່ນ ບໍ່ຮູ້ ຈັກເຂົາວ່າເຂົາຊິປົວໄດ້ຫຼືບໍ່ ເຮົາກໍບໍ່ຮູ້ ເພາະວ່າບໍ່ເຄີຍ ແບບອັນນີ້ ບໍ່ເຄີຍຖາມ ບໍ່ເຄີຍໄຖ່ ບໍ່ເຄີຍຜ່ານປະສົບການນະ ປະສົບການກໍບໍ່ມີ ເຮົາບໍ່ເຄີຍໄປຈັກເທື່ອ ເຮົາກໍບໍ່ຮູ້ເລີຍ ບໍ່ໄດ້ເຈັບບໍ່ໄດ້ປວດກໍເລີຍບໍ່ໄດ້ໄປ ແມ່ນ ກໍເລີຍປ່ອຍໄປທຳມະຊາດເລີຍ ທີ່ຫຼັກໆກໍຄືບໍ່ມີເງິນຫັ້ນແຫຼະເນາະ ແມ່ນ ບໍ່ມີເງິນ ໜຶ່ງມາ ແລ້ວຄືດີ ເງິນກໍບໍ່ມີ ເຮັດຈັ່ງໃດ ເຮົາຊິໄປ ບາງເທື່ອເຂົາກໍເອົາແພງ ແລ້ວເຮັດຈັ່ງໃດ ເນາະ ເຮົາບໍ່ມີເງິນ ເຮົາກໍບໍ່ກ້າໄປ ຄິດຢູ່ກັບລູກ ເຮັດຈັ່ງໃດ ເງິນຄຳກຳແກ້ວກໍບໍ່ມີ ເວລາເອື້ອຍໄປ ອ້າຍໄປຫາ ມັນເອີ້ນຫາ ບໍ່ ເມື່ອກີ້ນີ້ ນີ້ສອງເອື້ອຍກັບນີ້ ໄປອາບນ້ຳເພິ່ນ ຂ້ອຍອຸ້ມມາລົງໄປພຸ້ນ ໃຫ້ມັນຫຼິ້ນນ້ຳ ວາງແມ່ນບັນນ້ຳສ່ຳນີ້ ມັນກໍຫຼິ້ນ ລາວກໍຮູ້ເນາະ ລາວວ່າຄັນລົງເລິກ ຄັນລົງໄປນີ້ຄືຊິຢ້ານສະດິກນ້ຳເນາະ ເຮົາບອກວ່າ ຢ່າລົງເດີ ຢ່າລົງເດີ ມັນເລິກເດີ ມັນກໍຫຼິ້ນຢູ່ຫັ້ນແຫຼະ ຄືເຮົາວາງຊີ້ ເຮົາຢູ່ນີ້ ບໍ່ຕ້ອງໄປພຸ້ນນະ ມັນບໍ່ໄປ ມັນກໍຢູ່ນີ້ ລາວກໍຟັງຄວາມ ເຂົ້າໃຈຄວາມແດ່ເນາະ ບອກໃຫ້ບໍ່ຫຼິ້ນກໍບໍ່ໄປ ກໍຄືຢູ່ຖຽງຫັ້ນແຫຼະ ຜູ້ດຽວມັນ ຢູ່ ມື້ວານນີ້ດຳນາໃຫ້ ມັນຢູ່ຜູ້ດຽວ ມັນກໍຢູ່ຜູ້ດຽວ ມັນຢູ່ຖຽງ ມັນກໍຜູ້ດຽວນັ້ນແຫຼະ ເຂົາວ່າຢ່າລົງເດີ ສ່ວນນີ້ເຂົາ ເອື້ອຍກັບອັນນີ້ ອ້າຍນີ້ລົງໄປຂ້າງລ່າງ ມັນກໍຢູ່ຜູ້ດຽວ ມັນກໍເອົາຕີນຂວາໄປ ບໍ່ໄດ້ຍິນແບບໄມ້ ຫຼືວ່າໄມ້ແປ້ນ ບໍ່ໄດ້ຍິນ ມັນກໍຖອຍຈາກແຫຼະ ນັ້ນໄປພີ່ນ້ອງເອີຍ ນີ້ຄືຊີວິດຂອງຫຼານນ້ອຍເພິ່ນ ທາງພໍ່ແມ່ກໍອຸກໃຈເດ້ເນາະ ມີລູກເປັນແບບນີ້ ຈັກ ມີລູກເປັນແບບນີ້ ຈັກຊິລ້ຽງກຸ້ມສ່ຳໃດ ບັດເພິ່ນໃຫຍ່ຂຶ້ນມາກໍແຮ່ງຊິໃຊ້ຊີວິດລຳບາກແຫຼະ ໂອ້ ໃຫຍ່ຂຶ້ນມາກໍແຮ່ງລຳບາກແຫຼະ ໃນບ້ານເຮົາ ລຳບາກ ເຮັດຈັ່ງໃດ ມັນອັນນັ້ນແຫຼະ ກໍ ເກີດເປັນລູກເຮົາແລ້ວກໍຈຳເປັນເນາະ ຈຳເປັນແລ້ວ ກໍຈຳເປັນແຫຼະ ກໍເຮັດຈັ່ງໃດກໍສູ້ໄປຊີ້ແຫຼະ ຊິດີຊິຊົ່ວກໍລູກເຮົາເນາະ ແມ່ນ ຊິຂີ້ຮ້າຍກໍລູກເຮົາ ທາງເອື້ອຍເພິ່ນກັນເນາະ ເອີຍ ໃຫ້ເພິ່ນວ່າກໍລຳບາກເຕີບໄດ໋. ໃຄແຕ່ສາມຄົນນີ້ເພິ່ນກໍປົກກະຕິ ສາມຄົນ ຢູ່ດີມີແຮງ ແຂງແຮງພ້ອມ. ເພິ່ນກໍຢາກຢູ່ຜູ້ດຽວນີ້ ມັນກໍໄປໄກນີ້ກໍຍາກແຫຼະ. ໄປເດີຊະ. ຊິອາບນ້ຳແລ້ວ. ເອົ້າ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ. ຂອບມົກຂອບໃຈທີ່ຮັບຊົມ ແລະ ໃຫ້ກຳລັງໃຈເດີພໍ່ແມ່ພີ່ນ້ອງ. ມື້ນີ້ກໍມາຕາມສະພານບຸນ ຕາມຄຳຮຽກຮ້ອງຂອງພໍ່ແມ່ພີ່ນ້ອງເພິ່ນນັ້ນແຫຼະ. ກໍເລີຍມາຮອດຈອດເຖິງແລ້ວ. ຂອບມົກຂອບໃຈທີ່ຮັບຊົມເບິດສູ່ຄູ່ສູ່ຄົນເດີ.